ແກ້ງຄໍເຊັນເຕີແປງເປັນພະນັກງານຢູ່ສາຍການບິນລາວ ບອກວ່າເຈົ້າຖືກລາງວັນ ເພື່ອວ່າຈະຮັບເອົາລາງວັນໃຫ້ເຈົ້າກົດເຂົ້າໄປລິ້ງ ບັງເອີນໄປເຈີກັບພະນັກງານຕົວຈິງສາຍການບິນ ປິດສາຍໄປ ໜີແທບບໍ່ທັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ ມີເລື່ອງລາວເປັນຄະຕິເຕືອນໃຈ ບອກໃຫ້ສັງຄົມມີສະຕິລະມັດລະວັງໂຕ. ຄລິບນີ້ຖ້າຜູ້ໃດຕັ້ງໃຈເບິ່ງໃຫ້ຈົບ ພວກເຈົ້າຈະຮູ້ວ່າເບີນີ້ເປັນເບີກຸ່ມແກ້ງຄໍເຊັນເຕີ ເປັນເບີຂອງມິດສາຊີບ. ຖ້າກໍລະນີວ່າເຈົ້າໜ້າທີ່ບ້ານເຮົາສະຫຼາດຫຼັກແຫຼມພໍ ຄວນຈະເອົາເບີໂຕນີ້ໄປຫາສູນເບີໂທລະສັບ ໄປຖາມຫາຊື່ເຈົ້າຂອງເບີນີ້ ແລ້ວກໍຈະສາມາດຈັບໄດ້ພາຍໃນມື້ດຽວ. ແຕ່ວ່າບ້ານເຮົາຈະເຮັດໄດ້ຫຼືບໍ່ ຕ້ອງໄດ້ຕິດຕາມ. ທ່ານຜູ້ຊົມ, ເລື່ອງລາວມື້ນີ້ມີພີ່ນ້ອງຢູ່ທາງຜົ້ງສາລີ ເພິ່ນເຈີກຸ່ມແກ້ງນີ້ແຫຼະ ໂທໄປບອກວ່າເຈົ້າຖືກລາງວັນເດີ ທາງສາຍການບິນລາວຂອງພວກເຮົາເປັນຜູ້ໂຊກດີ ເຈົ້າໄດ້ຮັບປີ້ຍົນຟຣີ ແຕ່ວ່າຖ້າເຈົ້າຢາກໄດ້ລາງວັນໃຫ້ເຈົ້າລົງທະບຽນ ພວກເຮົາຈະສົ່ງລິ້ງໃຫ້ ລາວກໍສົ່ງລິ້ງໄປໃຫ້ ບາດສົ່ງລິ້ງໄປໃຫ້ ໃຫ້ບອກວ່າເສຍຄ່າທຳນຽມ 2000 ກີບ ໃຫ້ເຈົ້າໂອນເຂົ້າມາເດີ. ໂອນເຂົ້າໄປປຶບ ຕອນເຈົ້າໂອນຫັ້ນແຫຼະ ເຂົາແກະເອົາລະຫັດຂອງເລກບັນຊີຂອງເຈົ້າທັນທີທັນໃດ. ໂອນເງິນ 2000 ໄປປຶບ ຕັດສາຍ ໂທລະສັບຄ້າງຢູ່ ໝາຍຄວາມວ່າເຂົາຄວບຄຸມໂທລະສັບເລີຍ. ເຈົ້າໂອນເງິນປຶບນະ ເວລາເຈົ້າໃສ່ປ້ອນລະຫັດເຂົ້າແອັບທະນາຄານປຶບ ໂອນເງິນປັບ ເຂົາລັອກໂທລະສັບເຈົ້າ ເຈົ້າບໍ່ສາມາດຄວບຄຸມໂທລະສັບເຈົ້າເອງ ກາຍເປັນແກ້ງຄໍເຊັນເຕີເປັນຜູ້ຄວບຄຸມ ແລ້ວກໍໂອນເງິນອອກໄປທັນທີ. ເງິນໃນບັນຊີມີ 5 ລ້ານ ກ້ຽງຕັບ 5 ລ້ານ ດີ ຄັນມີເປັນຕື້ ກ້ຽງຕັບເປັນຕື້. ມື້ຕໍ່ມາ ມາໂທຫາພີ່ນ້ອງຂອງຜູ້ຍິງຄົນນັ້ນ ບັງເອີນວ່າລາວເຮັດວຽກຄຸມເວັບໄຊຂອງສາຍການບິນໂຕນີ້ ກໍເລີຍຖືກສວດຈັບ ຮູ້ໂຕແລ້ວວ່າເຂົາຮູ້ ປິດໂທລະສັບໜີແທບບໍ່ທັນ. ໃຫ້ທຸກຄົນໄປເບິ່ງຄລິບຄລິບນີ້ ຈື່ໄວ້ ຈົດໄວ້ ເບີນີ້ເປັນເບີກຸ່ມແກ້ງຄໍເຊັນເຕີ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໃຫ້ເຮົາກົດເບີໂຕນີ້ບັນທຶກ ແລ້ວກໍແຊັດຫາເພິ່ນທາງວັອດແອັບຫັ້ນນະ. ໂພດກາຍເດີ ເບິ່ງອີ່ລອງໂທຫາເບິ່ງກ່ອນ ອີ່ແຊັດຫາ ເອົາວັອດແອັບແຊັດຫາເພິ່ນກ່ອນ. ອັນນີ້ນີ້ແຫຼະເບີສະແກມເມີນະ. ເມື່ອກີ້ນີ້ໂທຫາເຮົາ ໂທຫາເຮົາແລ້ວໃຫ້ເຮົາຫັ້ນເວົ້າວ່າ ທ່ານເປັນຜູ້ໂຊກດີ ໄດ້ຮັບປີ້ຍົນທ່ຽວຟຣີວ່າຊັ້ນ ຕະຫຼອດປີ. ເບິ່ງອີ່ເຊບເບີເບິ່ງ ໄປແຊັດຫາເພິ່ນ ເພິ່ນຕ້ອງສົ່ງລິ້ງໃຫ້ຫຼັງເດີ ແລ້ວກໍຕ້ອງໂອນ ຕ້ອງໃຫ້ໂອນເງິນປະມານ 2000 5000 10000. ສະແກມເມີລາວ. ແຊັດຫາກ່ອນ ດີລອງແຊັດຫາເບິ່ງກ່ອນ ເບິ່ງດູ SAM ສະແກມເມີລາວ ດູ ອໍ ໂທພາບເພິ່ນ ດີລອງເດີ ຮູບນີ້ ໂອ້. ເບິ່ງເດີ ອີ່ເວົ້ານະເດ້. ໄປນະ ອາໂຫຼ ເຈົ້າ ສະບາຍດີ. ຂ້ອຍແມ່ນຜູ້ທີ່ເຈົ້າໂທຫາເມື່ອກີ້ນີ້ນະ ວ່າເປັນຜູ້ໂຊກດີໄດ້ຮັບປີ້ຍົນຫັ້ນນະ. ໂດຍ ແມ່ນລະເຈົ້າ. ເຈົ້າ. ອັນນີ້ແມ່ນເບີລູກຄ້າທີ່ຢູ່ລົງທະບຽນ. ໂດຍ ແມ່ນລະ. ໂດຍ ລູກຄ້າຈະຕ້ອງທີ່ຈະລົງທະບຽນເພື່ອຮັບລາງວັນ. ໂດຍ ແລ້ວຂ້ອຍຕ້ອງເຮັດແນວໃດ? ໂດຍ ດຽວທາງເຮົາຈະ ລູກຄ້າສະດວກໃຫ້ທາງເຮົາລົງໃຫ້ ຫຼືວ່າລູກຄ້າຊິເຂົ້າມາລົງເອງເນາະເຈົ້າ? ໂຕນີ້ນີ້ເຈົ້າ ຂ້ອຍລົງທະບຽນເອງກໍໄດ້ ແຕ່ວ່າແບບໃດ ເພາະວ່າຂ້ອຍກໍຢູ່ໄກຫັ້ນນະ ຢູ່ວັດໄຕພຸ້ນນະ ມັນຈະຫຍຸ້ງຍາກ. ເຈົ້າລອງມີວິທີການແນວໃດ ເຈົ້າລອງສົ່ງມາເບິ່ງ ທີ່ແບບມັນຈະສະດວກໃຫ້ເຮົາຫັ້ນນະ. ໂດຍ ລົງທະບຽນມັນສະດວກ ດຽວມີແຕ່ໃຫ້ລູກຄ້າເປີດກ້ອງແລ້ວແຊໜ້າຈໍໃຫ້ເຮົາເບິ່ງໄດ້ບໍ່ເຈົ້າ? ແລ້ວເຮົາຈະໄດ້ສອນລູກຄ້າຕິດຕັ້ງແອັບເຈົ້າ. ໂອ້ ຖ້າວ່າລູກຄ້າສະດວກ. ໂອ້ ເຈົ້າ ມັນເປັນແອັບແມ່ນຫຍັງເກາະ? ເວົ້າມາເລີຍກໍໄດ້ ພິມມາກໍໄດ້ ແລ້ວເຮົາຈະໄປດາວໂຫຼດ. ໂດຍ ທາງເຮົາຈະສົ່ງລິງໃຫ້ລູກຄ້າເຂົ້າໄປເດີເຈົ້າ. ເຈົ້າ ສົ່ງມາເລີຍເດີ ສົ່ງມາເລີຍ. ໂດຍ ສົ່ງມາເລີຍເດີ ດຽວຂ້ອຍຈະລອງເຮັດເບິ່ງເດີ. ໂດຍ ເອົາ ສົ່ງມາເລີຍ. ໂດຍ. ລູກຄ້າກົດເຂົ້າເລີຍເຈົ້າ. ອໍ ເຈົ້າ. ລູກຄ້າກົດໄດ້ແລ້ວບໍ່ເຈົ້າ? ເຈົ້າ. ໂດຍ ໃຫ້ລູກຄ້າກົດຕໍ່ເບິ່ງເລີຍເດີເຈົ້າ. ເຈົ້າ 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 ເຈົ້າ. ຖ້າລູກຄ້າບໍ່ເຂົ້າໃຈ ຫຼືວ່າລູກຄ້າບໍ່ຮູ້ແນວຊິເຮັດ ໃຫ້ລູກຄ້າເປີດກ້ອງແລ້ວແຊໜ້າຈໍໃຫ້ເຂົາເບິ່ງເດີເຈົ້າ. ເຈົ້າ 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 ເຈົ້າ. ອັນນັ້ນ ຂ້ອຍຖາມແດ່ດູ ເຈົ້າແມ່ນຄົນຢູ່ໃສ? ນະຄອນຫຼວງເດີເຈົ້າ. ໂອ້ ເປັນຫຍັງເຈົ້າຕ້ອງຕົວະຄົນລາວ? ຂ້ອຍບໍ່ເຂົ້າໃຈ ເປັນຫຍັງເຈົ້າຕ້ອງຕົວະຄົນລາວ? ທາງເຮົາບໍ່ໄດ້ຕົວະ. ຂ້ອຍແມ່ນພະນັກງານຢູ່ສາຍການບິນ ເວັບທີ່ເຈົ້າສົ່ງໃຫ້ນະ ມັນແມ່ນເວັບປອມ. ເວັບຂອງແທ້ນະ ຂ້ອຍເປັນຜູ້ທີ່ຢູ່ເບື້ອງຫຼັງ ເປັນຜູ້ທີ່ຊື້ປີ້. ແມ່ນບໍ່ເຈົ້າ? ແມ່ນ. ແລ້ວເປັນຫຍັງເຈົ້າຕ້ອງຕົວະຄົນລາວ? ຂ້ອຍຖາມດູ ເຈົ້າເປັນຫຍັງເຈົ້າຕ້ອງຕົວະຄົນລາວ? ເຈົ້າບໍ່ຕ້ອງມາເຮັດນິໄສແບບນີ້ ຕົວະຄົນລາວແບບນີ້ໄປເລື້ອຍໆເດີ. ພີ່ນ້ອງຂ້ອຍເຈີແບບນີ້ແລ້ວ ມື້ວານນີ້ມາເວົ້າໃຫ້ຂ້ອຍຟັງແລ້ວ ມື້ນີ້ເຈົ້າໂທມາຫາຂ້ອຍ ເຈົ້າເປັນຫຍັງເຈົ້າຕ້ອງເຮັດນຳຄົນລາວ? ເປັນຫຍັງເຈົ້າບໍ່ໄປເຮັດນຳຄົນຕ່າງປະເທດ? ລະອຽດຍິບແລ້ວແມ່ນບໍ່? ທຸກຄົນຈົດໄວ້ແລ້ວແມ່ນບໍ່? ເບີແກ້ງຄໍເຊັນເຕີ ຂຶ້ນຕົ້ນດ້ວຍຫຼັກ 9 ຖ້າເປັນໄປໄດ້ນະ ທັງເຈົ້າໜ້າທີ່ຜູ້ທີ່ຫຼິ້ນເຟສບຸກເປັນ ຜູ້ທີ່ຫຼິ້ນຫຍັງເປັນນະ ເຫັນຄລິບນີ້ແລ້ວ ຄວນຈະເອົາເບີໂຕນີ້ແລ້ວໄປຈັດການ. ບໍ່ຈຳເປັນຕ້ອງລໍຖ້າໃຫ້ປະຊາຊົນໄປແຈ້ງຄວາມ. ຈະໄປລໍຖ້າໃຫ້ມີຜູ້ນັ້ນມາແຈ້ງຄວາມ ຜູ້ນີ້ມາແຈ້ງຄວາມເຖິງຄວາມເສຍຫາຍ ຈຶ່ງຈະໄປຈັບ. ຢ່າສູ່ໄປເຮັດ. ຄວາມເດືອດຮ້ອນຂອງປະຊາຊົນ ຄົນລາວເຮົາເຂົາບໍ່ຮູ້ຊ້ຳຊິໄປແຈ້ງຄວາມຢູ່ໃສ. ຖ້າເຈົ້າໜ້າທີ່ຕຳຫຼວດເຫັນຄລິບນີ້ ຫຼືວ່າຄລິບນັ້ນ ຂໍຄວາມກະລຸນາເອົາເບີນີ້ໄປຖາມສູນ ຊອກຫາຜູ້ເຈົ້າຂອງເບີນັ້ນ. ມັນຕ້ອງເປັນເຈົ້າຂອງເບີນີ້ແນ່ນອນ ເພາະໃຊ້ເບີນີ້ ແລ້ວກໍໄປຕາມຈັບຮອດເຮືອນຮອດຊານມັນ. ຢ່າສູ່ໃຫ້ມັນເປັນແບບນີ້. ດີບໍ່ດີ ລູກຫຼານຂອງເຈົ້າໜ້າທີ່ຕຳຫຼວດອາດຈະໂດນຜູ້ຍິງຄົນນີ້ຫຼອກກໍເປັນໄດ້. ທ່ານຜູ້ຊົມເນາະ, ເພາະສະນັ້ນລະມີສະຕິລະມັດລະວັງໂຕ. ສິ່ງໃດນະ ທີ່ຜ່ານມານະ ກໍໄດ້ຍິນວ່າທະນາຄານກະສິກຳ ຕ້ອງຂໍອະໄພເດີ ມັນມີແນວນີ້ແທ້. ທະນາຄານນັ້ນແຫຼະ ທະນາຄານນີ້ແຫຼະ ມີໂປຣໂມຊັນ ແຈກລາງວັນ 5 ລ້ານ 10 ລ້ານ ແນວນັ້ນແນວນີ້. ຢ່າສູ່ໄປເຊື່ອເປັນອັນຂາດ. ແລ້ວຍັງເພຈນີ້ ກ່ຽວກັບເພຈຫວຍພັດທະນາລາວ ເພຈປອມ ບໍ່ແມ່ນເພຈແທ້ ເພຈປອມ ຍັງເຄື່ອນໄຫວຢູ່ທຸກມື້ນີ້. ເປັນຫຍັງເຈົ້າໜ້າທີ່ຄືບໍ່ສາມາດຈັບມັນໄດ້? ທັງໆທີ່ເພຈມັນກໍມີ. ຖ້າຕຳຫຼວດໄທນະ 2 ວິນາທີ ເຂົາເບິ່ງເພຈ ຄລິກເຂົ້າໄປ ເຂົາຮູ້ໂລດ ເຈົ້າຂອງເພຈຄົນນີ້ແມ່ນໃຜ. ແຕ່ບ້ານເຮົາຜ່ານມາ 3 ປີແລ້ວ ເພຈນີ້ຍັງທຳການຫາກິນຢູ່ ຕົວະຍົວະວ່າເຈົ້າເອົາເງິນໃຫ້ຂ້ອຍແມ້ 2 ລ້ານ 3 ລ້ານກີບ ຂ້ອຍຈະເອົາເລກຫົກໂຕໃຫ້ເຈົ້າຫັ້ນນະ. ຍັງເຮັດຢູ່ ແຕ່ເປັນຫຍັງຄືບໍ່ພາກັນໄປເຮັດ ຫຼືວ່າໄຮ້ຄວາມສາມາດ? ຄລິບນີ້ຂໍຝາກຝັງໄວ້ນີ້ເປັນຄະຕິເຕືອນໃຈ. ຝາກທຸກຄົນກົດໄລກົດແຊ ກົດແຊໄປຫຼາຍໆ ໃຫ້ຄົນລາວທົ່ວປະເທດເຫັນ ໃຫ້ລະມັດລະວັງຊ່ວຍກັນ. ປັດຈຸບັນນີ້ມັນຂ້າມໂຂງມາຢູ່ປະເທດລາວຂອງພວກເຮົາລຽບຮ້ອຍແລ້ວ. ຄລິບນີ້ຂໍຝາກຝັງໄວ້ສ່ຳນີ້. ສະບາຍດີ.